ບ້ານລົດໃຫຍ່ ເອົາມາຈອດຢູ່ເທິງ ງາມໄປອີກແບບພີ່ນ້ອງເອີຍ. ຖາມເດັກໆເມື່ອກີ້ນີ້ວ່າລົດຈັກລຸຍໄປໄດ້ຢູ່ວ່າຊັ້ນ. ຫ້ອງນ້ຳເຂົາເຈົ້າກໍຖ້ວມ. ນ້ຳຖ້ວມນີ້ຈັກມື້ລະແມ່? ນີ້ບ່າວສອນຢູ່ທີ່ບ້ານຜາແດງພີ່ນ້ອງ ເມືອງຫີນບູນ ແຂວງຄຳມ່ວນເນາະ. ຄລິບນີ້ຊິພາພີ່ນ້ອງເຮົາໄປເລາະພຸ້ນແຫຼະ ທາງບ້ານນາໂພເນາະ ໄປເບິ່ງສະຖານະການນ້ຳຖ້ວມຕອນນີ້. ບ້ານນາໂພ ບ້ານທ່າແຄນ ນ້ຳຖ້ວມໜັກພີ່ນ້ອງ. ນ້ຳປາກັນ ທີ່ເປັນສາຂາຂອງນ້ຳຫີນບູນເນາະ. ອັນນີ້ເປັນເສັ້ນທາງໄປຂຸນກອງແລງເດີ ແຫຼ່ງທ່ອງທ່ຽວຊື່ດັງ. ມາກັບລຸງປີເຕີ ນີ້ເພິ່ນມາຮອດກ່ອນລະ. ສະບາຍດີລຸງປີເຕີ ເລາະຊໍແຊບ. ສະບາຍດີ. ມ່ວນບໍ່ ມ່ວນບໍ່ ມາເລາະນີ້? ຄັກໆໆໆ ບັນຍາກາດສຸດຍອດເລີຍ. ຂອບຄຸນບ່າວສອນເດີ ທີ່ພາອອກມາເລາະ. ໄກບໍ່ ໄກບໍ່? ກໍບໍ່ໄກປານໃດເນາະ. ແມ່ນ ນີ້ທາງເຂົ້າບ້ານນາໂພນີ້ ລຸງປີເຕີເລາະຊໍແຊບ ເພິ່ນມາແຕ່ນະຄອນພະນົມ. ໄປ ເດີນທາງ ທາງເຂົ້າບ້ານນາໂພເດີພີ່ນ້ອງ. ນີ້ເປັນທາງດິນແດງເຂົ້າໄປ ແຕ່ວ່າທາງດີເນາະ ບໍ່ມີຂຸມ. ຂ້າງທາງນີ້ກໍເປັນສວນຢາງພາລາ. ບັນຍາກາດຊຸ່ມເຢັນຂະໜາດ ຝົນຕົກດຸ. ສອງຂ້າງທາງນີ້ເປັນທຳມະຊາດອີ່ຫຼີ. ປ່າໜໍ່ໄມ້ກໍຫຼາຍ ໜໍ່ໄມ້ໄຜ່ປ່າ ໄມ້ຊາງໄຜ່. ບ້ານນາໂພເນາະ ບ້ານນ້ອງຫຼານາງ ສາວຫີນບູນ. ແຕ່ວ່າຕອນນີ້ນ້ອງຫຼານາງເພິ່ນໜ້າຈະມີຄອບຄົວໄປແລ້ວເນາະ ຄົນດັງ ເພິ່ນສ້າງຄອບຄົວແລ້ວ ກໍເລີຍບໍ່ມີຄຣີເອເຕີ ຫຼືວ່າຢູທູບເບີໄປຖ່າຍ. ເຂດນີ້ເຂົາເຈົ້າກໍປູກຢາງພາລາຫຼາຍ. ໄປແຕ່ທາງດີພີ່ນ້ອງເອີຍ ທາງບໍ່ມື່ນ. ລົດກໍບໍ່ຄ່ອຍທ່ຽວຫຼາຍ. ບ້ານນາໂພນີ້ວິວໂຄດງາມເລີຍເດີພີ່ນ້ອງ ວິວຜາຫີນປູນ ຫຼັກລ້ານ ອະລັງການ. ສວນຢາງພາລາເຂົາເຈົ້າກໍຍັງງາມເນາະ. ບ້ານນີ້ກໍບໍ່ຄ່ອຍມີຢູທູບເບີມາຖ່າຍພໍປານໃດ. ໜ້າຈະເປັນບ່າວສອນ ໜ້າຈະເປັນຄົນທຳອິດ ຫຼືວ່າຄົນທີສອງນີ້ແຫຼະມາຖ່າຍບ້ານນີ້ ມາເຫັນວິວງາມ. ຖ້າເປັນຍາມແລ້ງນີ້ສາມາດຂີ່ລົດໄປຮອດບ້ານນາທານໄດ້ເນາະ ຫຼືວ່າໄປທາງຂຸນນ້ຳປາກັນໄດ້ ຫຼືວ່າອອກທາງບ້ານສີຊົມຊື່ນ ຄຳແກ້ວ ສອງຫ້ອງກໍໄດ້ຄືກັນນະ. ຍາມແລ້ງ ຍາມຝົນນີ້ບໍ່ໄດ້ແລ້ວພີ່ນ້ອງເອີຍ ທາງບໍ່ດີ. ແຕ່ທາງພູຢາງເຂົ້າມານີ້ 4 ກິໂລແມັດເນາະ ເຂົ້າມາຫາບ້ານນາໂພ. ມີສາມບ້ານມານີ້ ມີນາໂພ ທ່າແຄນ ແລ້ວກໍບ້ານຄອນແກ້ວ. ໂອ້ຍ ທາງເລີ່ມມື່ນແລ້ວພີ່ນ້ອງເອີຍ. ວິວໂຄດງາມ. ວິວພູເຂົາຫີນປູນພີ່ນ້ອງ ອະລັງການ. ໂຄດງາມສຸດໆ. ໂອ້ ນ້ຳໜ້າຈະລົງລະ. ຄັນວ່ານ້ຳຖ້ວມນີ້ ເຂົາເຈົ້າຈະເອົາລົດເອົາຫຍັງມາໄວ້ແຖວນີ້ແຫຼະເຕັມ ລົດກະບະ ລົດເກັງ ລົດບັນທຸກເນາະ. ວ່າລົດຈັກ. ໄປຈິມີ້ ນ້ຳຖ້ວມລົງແລ້ວບໍ່? ລົດຈັກໄປໄດ້ແລ້ວ ໄດ້ແລ້ວເນາະ. ໂອ້ ດີໃຈນຳຊະ ມາເບິ່ງນ້ຳຖ້ວມ. ຂອບໃຈ ຂອບໃຈ. ລົດຈັກໄປໄດ້ແລ້ວວ່າຊັ້ນ ຖາມແມ່ວ່າຊັ້ນ. ນ້ຳເລີ່ມລົງແລ້ວພີ່ນ້ອງ. ຊາວບ້ານກຳລັງພາກັນດຳນາຢູ່ ບາງເຈົ້າກໍດຳແລ້ວລະ. ວິວໂຄດງາມເລີຍ. ພີ່ນ້ອງເຮົາກຳລັງດຳນາເນາະ. ທາງພີ້ເຮັດນາດຳບໍ່? ອໍ ທັງງົວທັງຫຼາຍເອົາແທ້ວ່າເນາະ. ວິວທຳມະຊາດນີ້ສຸດໆເລີຍ. ອໍ ໂທ້ ພີ່ນ້ອງເອີຍ ວິວຫຼັກລ້ານ. ງາມສຸດໆເລີຍພີ່ນ້ອງ. ເບິ່ງງົວ ເຂົາເຈົ້າບໍ່ໄດ້ເຮັດນາ ໜ້າຈະບໍ່ເຮັດແລ້ວແຫຼະ ຍັງບໍ່ທັນໄດ້ໄຖຫຍັງເລີຍເນາະ. ຖຽງນານ້ອຍພີ່ນ້ອງ. ລົດກະບະລົດໃຫຍ່ເອົາມາຈອດຢູ່ເທິງ. ແຖວນີ້ນ້ຳມັນຈະບໍ່ຖ້ວມ ມັນສູງ. ທົ່ງນາບ່ອນນີ້ເປັນທະເລສາບ ປົກກະຕິມັນຈະບໍ່ໄດ້ມີນ້ຳເນາະ. ງາມໄປອີກແບບພີ່ນ້ອງເອີຍ. ໂອ້ ເປັນທະເລສາບພີ່ນ້ອງ ຈຸດນີ້ ນ້ຳໄຫຼແຮງ ສາຍນ້ຳປາກັນເນາະ ມັນດັນຂຶ້ນມາ ລົດຈັກໄປບໍ່ໄດ້ດອກນີ້ ຕ້ອງໄດ້ຂີ່ລົດຈັກເຂົ້າ ລົດໄຖເຂົ້າໄປໃນບ້ານເນາະ. ອໍ ໂທ້ ສາຍນ້ຳໄຫຼແຮງ. ຖາມເດັກໆເມື່ອກີ້ນີ້ວ່າລົດຈັກລຸຍໄປໄດ້ຢູ່ວ່າຊັ້ນ. ດຽວບ່າວສອນໄປສຳຫຼວດເບິ່ງກ່ອນເນາະ ໄປໄດ້ບໍ່? ທໍ່ລົດບ່າວສອນກະຖືວ່າມັນສູງຢູ່ເນາະ. ສຳຫຼວດມັນກ່ອນເດີ. ຕອນນີ້ພຽງແຂ້ງຊິຖ້ວມຫົວເຂົ່າລະ. ວິວໂຄດງາມເລີຍເນາະ ບ້ານນາໂພພີ່ນ້ອງ. ໂອ້ ງາມອີ່ຫຼີອະຫຼໍ. ມາຍາມໃດກະບໍ່ເປີດ ບໍ່ເບື່ອເນາະ. ທາງພຸ້ນໜ້າຈະຕື້ນຢູ່ ທາງບ້ານພຸ້ນ ໜ້າຈະບໍ່ເລິກ ມັນໜ້າຈະເລິກແຕ່ຈຸດນີ້ແຫຼະພີ່ນ້ອງ. ໄປຖາມລຸງປີເຕີກ່ອນ ຊິເຂົ້າໄປໄດ້ບໍ່? ກໍບໍ່ໄດ້ເລິກພໍປານໃດພີ່ນ້ອງ. ຖ້າຜູ້ໃດທໍ່ລົດຕ່ຳກໍບໍ່ຕ້ອງສ່ຽງເນາະ. ລົດບ່າວສອນນີ້ທໍ່ມັນສູງຢູ່ 125. ລົດລຸງປີເຕີໄປບໍ່ໄດ້. ມັນບໍ່ໄດ້ເລິກໃດນີ້ ບໍ່ໄດ້ເລິກ. ລຸງປີເຕີບໍ່ໄດ້ເລິກນີ້. ຈະເບິ່ງນີ້ ເບິ່ງນີ້ ບໍ່ໄດ້ເລິກນະ. ເຂົ້າມາໄດ້ພີ່ນ້ອງ ບ່າວສອນລຸຍມາ. ນ້ຳບໍ່ໄດ້ເລິກພໍປານໃດ ນ້ຳມັນລົງລະ. ເຂົ້າມາໃກ້ຊິຮອດບ້ານແຮງຕື້ນ ຫົວທາງຢາກມື່ນໜ້ອຍໜຶ່ງເນາະ ມັນເປັນຂີ້ດິນດາກປະສົມຫີນ. ໂອ້ ວານນີ້ຕອນແລງນີ້ພຽງແອວນະ ພີ່ນ້ອງຊາວບ້ານເຂົາເຈົ້າເວົ້າ. ນີ້ນ້ຳລົງແລ້ວ. ໂອ້ ຕົກຂຸມ. ວິວໂຄດງາມເລີຍເນາະ ບ້ານນາໂພ ເມືອງຫີນບູນ. ອັນນີ້ເປັນສາຍນ້ຳປາກັນ ມັນດັນຂຶ້ນມາພີ່ນ້ອງເອີຍ. ອາດຈະທາງບໍ່ມີຂຸມວະ. ທົ່ງນາເຂົາເຈົ້າກໍຖ້ວມໝົດ ແຕ່ມັນລົງແລ້ວພີ່ນ້ອງ. ໄປກາງບ້ານ ນ້ຳຍັງສູງເນາະ ລົດຈັກໄປບໍ່ໄດ້ ໄປຂີ່ເຮືອ ໃຊ້ເຮືອນະ. ບ້ານນາໂພ ເມືອງຫີນບູນ. ຫ້ອງນ້ຳເຂົາເຈົ້າກໍຖ້ວມ. ນ້ຳຖ້ວມນີ້ຈັກມື້ລະແມ່? ຖ້ວມຈັກມື້ລະນີ້? ໂອ້ ດົນແລ້ວເນາະ 4-5 ມື້ລະ ມັນເລີ່ມລົງແລ້ວເນາະ. ໂດຍ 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 ດີໃຈນຳ ຈັກໜ້ອຍກໍແຫ້ງອັນນີ້. ຍິນເຂົາເວົ້າຮອດວັນທີ 12 ພຸ້ນເດ້ ພາຍຸນະ ວັນທີ 10 ມື້ນີ້ ນີ້ ໂອ້ຍ ໜ້າຊິໝົດແລ້ວແຫຼະ ຊິໝົດແລ້ວ ເຮົາເບິ່ງນີ້ ເລີ່ມແດດແລ້ວ. ເສັ້ນທາງໃຈກາງບ້ານນີ້ ໃຈກາງບ້ານນະ ນ້ຳເຕັມພີ່ນ້ອງ. ຊາວບ້ານຕ້ອງໄດ້ໃຊ້ເຮືອເນາະ ພາຍເຮືອ ຫຼືວ່າໃຊ້ເຮືອຈັກ. ຕອນນີ້ບ່າວສອນກຳລັງລຸຍນ້ຳອອກຈາກບ້ານນາໂພ ນ້ຳຫຼາຍແລ້ວບາດນີ້ ໄຫຼຖ້ວມທົ່ງໄຮ່ທົ່ງນາເຂົາເຈົ້າຈົນໝົດ. ສ່ວນຫຼາຍແຖວນີ້ເຂົາເຈົ້າຈະເຮັດນາແຊງເອົາເນາະ ນາປີມັນບໍ່ໄດ້ຄ່ອຍໄດ້ກິນເຂົ້າດອກ ຍ້ອນແບບນີ້ແຫຼະ ຍ້ອນນ້ຳຖ້ວມພີ່ນ້ອງ ຖ້ວມຄູ່ປີ ປີໃດກໍໜັກໜາ. ເຂົາເຈົ້າເຮັດນາແຊງ ມີຊົນລະປະທານເນາະ ລຳນ້ຳຈາກນ້ຳປາກັນນີ້ລະຂຶ້ນມາ. ລຸງປີເຕີເພິ່ນນຸ່ງຜ້າເສື້ອກັນຝົນລະ ເປັນຈັ່ງໃດ ຄັກຢູ່ບໍ່? ຄັກໆໆ ທຳມະຊາດງາມບໍ່? ທຳມະຊາດງາມຄັກແນ່ ນ້ຳກະໃສເຢັນເນາະ ນ້ຳຢູ່ ຢ່າງຊີ້ເລີຍ ຄັກ. ຈັກເທື່ອແລ້ວເຈົ້າມາບ້ານນາໂພນີ້? ສາມສີ່ເທື່ອແລ້ວລະ. ໂອ້ ພໍດີມີສ່ຽວຮັກຢູ່ນີ້ ແລ້ວກະມີລູກສາວຮັກ ລູກສາວຢູ່ນີ້ ທີ່ມາ ນ້ອງຫຼ້ານາງຄົນງາມ ຫຼິ້ນນຳນ້ອງຫຼ້ານາງເນາະ. ແຕ່ມັນເຂົ້າໄປບໍ່ໄດ້ ນ້ຳຖ້ວມແລ້ວເດ້. ລຸງປີເຕີ ດຽວຈັ່ງປະສານເພິ່ນ ແລ້ວຈັ່ງມາໃໝ່ເນາະ. ລຸງປີເຕີເລາະເຊາະແຊບ ລຸງປີເຕີອອນທົວ ປະລົງໂປງເປງຈວດ ຈວດ. ສຳລັບຄລິບນີ້ຊິຂໍປິດໄວ້ສ່ຳນີ້ກ່ອນເດີພີ່ນ້ອງເດີ ຄລິບໜ້າຈຶ່ງພົບກັນໃໝ່ເນາະ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສະບາຍດີ.